ພີ່ນ້ອງ ໄປເກັບເລີຍພີ່ນ້ອງເອີຍ ເກັບແລ້ວກໍກັບເຮືອນລະພີ່ນ້ອງເອີຍ. ຢູ່ແຕ່ບ່ອນນີ້ນະ ຕາເວັນກໍຕົກໝົດລະ ມືດລະ ມັນຫຼັບປ່ານີ້ ຢູ່ທາງພຸ້ນຍັງແດດຢູ່. ຊິກັບລະພີ່ນ້ອງ ບ່າວຈັນບໍ່ເອົານ້ຳກິນມາ ໄດ້ຢາກນ້ຳແຮງ ໄປເບິ່ງນຳກັນ. ສັ່ນ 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 ສັ່ນ. ບ່າວຈັນໄປພໍດີນົກຂຸ້ມກຳລັງຈະເຂົ້າຊິງພີ່ນ້ອງເອີຍ ໄປແລ້ວກໍຕື່ນ. ຄັບ ທັກທາຍສະບາຍດີຍາມແລງພີ່ນ້ອງ ຕອນຄ່ຳໆຄ່າຍແລງຈັ່ງຊີ້ ບ່າວຈັນກໍອອກໝາຍຕໍ່ນົກເນາະ. ເນື່ອງຈາກວ່າມື້ນີ້ກໍເປັນບັນຍາກາດທີ່ວ່າຟ້າແດດມາສອງມື້ພີ່ນ້ອງເອີຍ ແດດມາສອງມື້ ກໍແດດກໍແຮງຢູ່ ແລ້ວກໍເບິ່ງກໍຖືວ່າບ່າວຈັນກໍອອກໝາຍຕໍ່ນົກຂຸ້ມນະ ເບິ່ງກໍຄືຊິມີນົກຫັ້ນນະ ບ່າວຈັນກໍຄິດວ່າຈັ່ງຊີ້ແຫຼະ ເລີຍອອກໝາຍຕໍ່ນົກນະພີ່ນ້ອງ. ເອົາຊິງມາແບບນີ້ລະ ຊິງນີ້ນະ ຊິງຫ້າຫຼັງພີ່ນ້ອງເອີຍ ກໍຈະມາຕໍ່ນີ້ລະ. ເບິ່ງສະຖານທີ່ແຖວນີ້ກໍບໍ່ມີງົວຄວາຍ ງົວຄວາຍເຂົາເຫັນເມື່ອກີ້ໄລ່ອອກເມືອແລ້ວ ແຕ່ວ່າກໍບໍ່ຮູ້ວ່າຈະມີບໍ່ ບ່າວຈັນກໍຄືວ່າຈະເລາະຕໍ່ແຖວນີ້ເບິ່ງກ່ອນ ແລ້ວຈະໄປບ່ອນສອງສາມຈຸດເນາະ. ກ່ອນຈະເຂົ້າໝາຍ ເຮົາກໍໃຫ້ທຸກຄົນເຂົ້າມາກົດໄລ ກົດແຊ ກົດຕິດຕາມໃຫ້ກັນແດ່ເນາະ. ຊ່ວງນີ້ກໍຍອດວິວຍອດຫຍັງກໍບໍ່ຂຶ້ນນະພີ່ນ້ອງເອີຍເນາະ. ກໍໄປ ກໍບ່າວຈັນກໍຈະພາພີ່ພານ້ອງຫັ້ນລະ ມາຕໍ່ນົກຂຸ້ມກັນກ່ອນເນາະ. ເຮົາກໍ ການຫາກິນນີ້ກໍໄປຕາມລະດູການເນາະພີ່ນ້ອງເນາະ. ລະດູຕໍ່ນົກເຮົາກໍຕໍ່ນົກ ລະດູດັກນົກກໍດັກນົກ ລະດູຫາກົບກໍຫາກົບ ໃສ່ປາ ໃສ່ປູ ໃສ່ຫອຍ ໃສ່ຫຍັງກໍສາຍຫາຢູ່ຫາກິນ ກໍໄປຕາມລະດູການເນາະພີ່ນ້ອງເນາະ. ມັນກໍຈະໄດ້ເປັນແນວນີ້ເດີພີ່ນ້ອງເນາະ. ບ່າວຈັນກໍພາພີ່ພານ້ອງແບບນີ້ແຫຼະເນາະ ເປັນຈັ່ງໃດກໍຝາກກຳລັງໃຈໃຫ້ກັນແດ່ເນາະ ເພາະວ່າການຫາກິນໄປຕາມລະດູການພີ່ນ້ອງ ໝານກໍເອົາ ບໍ່ໝານກໍບໍ່ເປັນຫຍັງຫັ້ນນະ ເພາະວ່າຫຼາຍຄົນກໍຫາຢູ່ຫາກິນແດ່ ບ່າວຈັນກໍບໍ່ຮູ້ເນາະ. ແຕ່ວ່າໝານກໍຖືວ່າເປັນການດີ ບໍ່ໝານກໍຖືວ່າບາດໜ້າຟ້າໃໝ່ ເທື່ອໜ້າ ຫຼືວ່າຄ່ອຍເອົາໃໝ່ອີກ ປະມານນີ້ຫັ້ນແຫຼະ ບ່າວຈັນກໍຈະວ່າແນວນີ້ເນາະ. ອັນນີ້ກໍບ່າວຈັນກໍພາຍ່າງມາໝາຍນີ້ລະ ໝາຍຈຸດນີ້ນະ ແຕ່ວ່າຈະເຂົ້າໄປເບິ່ງຢູ່ໃນກ່ອນເດີ ກ່ອນອື່ນໝົດນະ ເຂົ້າໄປຢູ່ໃນບ່ອນນີ້ໜ້ອຍໜຶ່ງກ່ອນ. ບ່າວຈັນກໍມື້ກ່ອນມັນກໍຈະເຂົ້າໄປ ແຕ່ວ່າບໍ່ໄດ້ເຂົ້າເນາະ ລອງເຂົ້າໄປໜ້ອຍໜຶ່ງພີ່ນ້ອງ. ບ່າວຈັນກໍຈະຖ້າຢູ່ນີ້ ຈະມີບ່ອນຕໍ່ບໍ່ ພໍຈອກຫຼອກແຈກແຫຼກຫັ້ນນະ. ກໍສະຖານທີ່ກໍເໝາະສົມຢູ່ພີ່ນ້ອງເນາະ ເໝາະສົມອັນບ່ອນເຮົາຕໍ່ນົກຕໍ່ໜູຫັ້ນລະ. ນີ້ ໂອ້ຍ ໄປແລ້ວນີ້ ພີ່ນ້ອງເອີຍ ນົກຂຸ້ມຢູ່ນີ້ ນີ້ໄປແລ້ວ. ໂອ້ຍ ມັນຢູ່ບ່ອນນີ້ພີ່ນ້ອງເອີຍ ຢູ່ບ່ອນຕໍໄມ້ນີ້ ໄປແລ້ວເດ້ ບໍ່ຮູ້ວ່າມັນຊິມາຖືກບໍ່. ອອກໄປແລ້ວພີ່ນ້ອງ. ອໍ ບິນໄປແລ້ວພີ່ນ້ອງເອີຍ. ເອົາ ບ່າວຈັນຊິລອງຕໍ່ບ່ອນນີ້ແຫຼະນີ້ ບ່ອນນີ້ເນາະ. ລອງຢູ່ບ່ອນນີ້ເບິ່ງເດີ ແຕ່ ໄປເບິ່ງກ່ອນພີ່ນ້ອງເອີຍ. ຄັນວ່າບໍ່ເຂົ້າແລ້ວກໍຍ້າຍໄປຈຸດໃໝ່ໄດ້ພີ່ນ້ອງ ເຮົາກໍຈະໄດ້ຍ້າຍໄປ. ໂອ້ ເມື່ອກີ້ບໍ່ຮູ້ເນາະ ນົກຂຸ້ມຢູ່ບ່ອນນີ້ນະ. ນີ້ມັນຈັບຢູ່ກ້ອງຕໍໄມ້ນີ້ນະ ແລ້ວບິນໄປເຂົ້າໄປຢູ່ໃນນີ້ນະ. ເຮົາຈະໄປຕໍ່ຢູ່ໃນນີ້ ຄັນບໍ່ຖືກເຮົາກໍຍ້າຍໄປໝ່ອງໃໝ່ໄດ້ພີ່ນ້ອງ. ບໍ່ວ່າມັນຈະວ່າຈະຕໍ່ບ່ອນນີ້ນະ ບ່ອນນີ້ກໍໄດ້ຢູ່ ບ່ອນນີ້ກໍໄດ້. ຊິໝານບໍ່ ຫຼືບໍ່ໝານ? ໂອ້ ບໍ່ມາຊ້ຳ ບໍ່ເຂົ້າພີ່ນ້ອງເອີຍ. ເກັບ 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 ບໍ່ມາຊ້ຳ. ບ່າວຈັນຈະຍ່າງອ້ອມໄປທາງນີ້ເບິ່ງກ່ອນ ໄປຢູ່ຫັ້ນເບິ່ງກ່ອນເດີພີ່ນ້ອງເດີ. ເບິ່ງໂຕນີ້ກໍ ເມື່ອກີ້ໄປທາງພຸ້ນ ໄປອອກໃສ່ບ່ອນມື້ກ່ອນບ່າວຈັນມາ ແຕ່ວ່າມັນມາເສັ້ນທາງໂຕນັ້ນພີ່ນ້ອງເອີຍ. ແຕ່ບໍ່ຮູ້ວ່າບ່ອນນີ້ເປັນແນວໃດ ມັນປ່າຮົກນະ ບໍ່ຮູ້ບ່ອນຈະຕໍ່ນະ ບ່າວຈັນກໍໄດ້. ນົກຂອງມັນ ມັນບິນມາແຖວນີ້. ພີ່ນ້ອງ ໄປເບິ່ງກ່ອນພີ່ນ້ອງເອີຍ ໄປເກັບກ່ອນ. ບາດນີ້ກໍປັກສີ່ຫຼັງ ບໍ່ຖືກ ນີ້ກໍບໍ່ຖືກ ບົດມາຕຳ ນີ້ກໍບໍ່ຖືກ ໂອ້ ບໍ່ຖືກວ່າ ຍັງບໍ່ມາຕຳພີ່ນ້ອງເອີຍ. ຫຼັງນີ້ກໍບໍ່ຖືກ ຫຼັງນີ້ກໍບໍ່ຖືກ ວ້າໂທ້ ຍອມ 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 ນົກຂຸ້ມໄປໃສບໍ່ຮູ້ພີ່ນ້ອງເອີຍ. ໂອ້ໂຫ ກໍຍັງບໍ່ຖືກພີ່ນ້ອງເອີຍ. ນົກຂຸ້ມໄປໃສເນາະ ຫຼັງໃດກໍບໍ່ຖືກ ບໍ່ຢູ່ອີກພີ່ນ້ອງ. ໜຶ່ງ ສອງ ສາມ ສີ່ ຫ້າ ບໍ່ຖືກ ເກັບອີກກ່ອນພີ່ນ້ອງ. ບ້ານ ເຮົາ ບ່າວຈັນກໍຕໍ່ຈຸດນີ້ແຫຼະ ເປັນຈຸດທີສີ່ ຈຸດທີຫ້າແລ້ວພີ່ນ້ອງເອີຍ. ບ່ອນຈຸດທີຫ້າລະ ຄັນບ່ອນນີ້ບໍ່ຖືກແລ້ວກໍບ່າວຈັນກໍຖືວ່າຈະໄດ້ກັບເຮືອນລະ. ນີ້ ຢູ່ນີ້ເນາະ ໄດ້ກັບເຮືອນກັບຊານແລ້ວພີ່ນ້ອງເອີຍ. ບໍ່ໄດ້ລະ ອ້າວ ເພາະວ່າມັນຄ່ຳມັນມືດແລ້ວນີ້. ກ່ຽວໄປທາງນີ້ກໍອອກທາງໃຫຍ່ລະ ບ່າວຈັນໄປທາງພຸ້ນໄດ໋ພີ່ນ້ອງເອີຍ. ກ່ຽວໄປທາງພຸ້ນ ໄປຂ້າມພູ ຂ້າມອັນນ່າພຽງຕົວນີ້ລະ ລົງໄປຕົວລຸ່ມນີ້ ແລ້ວກໍບ່າວຈັນຕັດມາຊື່ໆຕົວນີ້ ມາອອກຕົວນີ້ເລີຍ ແລ້ວກໍຈະກ່ຽວໄປທາງນີ້ ອອກມາທາງນັ້ນອີກພີ່ນ້ອງເອີຍ. ໂອ້ ບໍ່ໄດ້ກິນບໍ່ແມ່ນພີ່ນ້ອງ ບ່າວຈັນກໍເລາະແທ້ເລາະວ່າ ໄປນັ້ນໄປນີ້ບໍ່ແມ່ນທຳມະດາ. ເອົາ ກໍສ່ຳນີ້ລະ ມື້ນີ້ຈັ່ງຄ່ອຍໄປປະໄປຢາມນຳກັນ ຊິໝານກໍໝານ ບໍ່ໝານກໍຖືວ່າກໍສ່ຳນີ້ພີ່ນ້ອງເນາະ. ພີ່ນ້ອງ ເກັບເລີຍພີ່ນ້ອງເອີຍ ເກັບເລີຍ ກັບເຮືອນລະພີ່ນ້ອງເອີຍ. ແຕ່ບ່ອນນີ້ນະ ຕາເວັນກໍຕົກໝົດລະ ມືດລະ ມັນຫຼັບຕານີ້ ຢູ່ທາງພຸ້ນຍັງແດດຢູ່. ຊິກັບລະພີ່ນ້ອງ ບ່າວຈັນບໍ່ເອົານ້ຳກິນມາ ໄດ້ຢາກນ້ຳ. ໄປເບິ່ງນຳກັນ. ສັ່ນ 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 ສັ່ນ. ບ່າວຈັນໄປພໍດີນົກຂຸ້ມກຳລັງຈະເຂົ້າຊິງພີ່ນ້ອງເອີຍ. ໄປແລ້ວກໍຕື່ນ ຕື່ນແລ້ວກໍຊັ້ນກໍ ມັນຢູ່ຕົວໃກ້ໆຫັ້ນແຫຼະ ມັນເສັງຫ້າອັນເດ້ພີ່ນ້ອງ ໃສ່ເດ້. ອັນນັ້ນລະ ຫ້າອັນ ກຳລັງປະມານແມັດໜຶ່ງນີ້ ກຳລັງຈະເຂົ້າພີ່ນ້ອງເອີຍ. ແຕ່ບ່າວຈັນຖ້າບໍ່ໄດ້ແລ້ວ ຊິອອກເມືອເຮືອນລະ ຢາກກິນນ້ຳແຮງ. ໂອ້ຍ ສັ່ນຕຶບໆ ຕຶບໆ. ເອົາ ຂໍໂທດອະໄພພີ່ນ້ອງ ບໍ່ໝານ ຕື່ນຊິງ ແຕ່ວ່າບ່າວຈັນກໍຕັ້ງກ້ອງໄວ້ແລ້ວ ບໍ່ໄດ້ເຫັນເນາະ ບ່າວຈັນໄປນີ້ເດ້. ເອົາອອກມານະ ພໍດີມາໂຕໜຶ່ງພີ່ນ້ອງ ເຫັນມາໂຕໜຶ່ງ ບໍ່ຮູ້ວ່າໂຕຜູ້ໂຕເມຍ ໄປປຶດໄປທາງນັ້ນແຫຼະ ມາທາງເສັ້ນທາງນີ້ ຈະແມ່ນຕົກຢູ່ແຖວນັ້ນພີ່ນ້ອງ. ເອົາ ບາຍບາຍ ພົບກັນຄລິບຕໍ່ໄປ.